ບໍ່ໄດ້ຊ້ຳເນາະ. ຈະເລີນພອນເນາະ ເປັນຍາດໂຍມນີ້ ພໍ່ອອກເພິ່ນເປັນເຈົ້າພາບຫີນ ຫີນຝຸ່ນ ຫີນຝຸ່ນ ຍັງຊື່ຈັ່ງໃດກໍ ຫີນຝຸ່ນບໍ່ ຫຼືຫີນຝຸ່ນ? ຫີນຝຸ່ນ ຫີນຝຸ່ນ ຫີນຝຸ່ນເນາະ. ເພື່ອຊິມາບູລະນະ ນີ້ແຫຼະ ມາບູລະນະສິມ ສິມຄັນທະກະນີ້ ສິມຕົວນີ້ ນີ້ ຄູບາອາຈານເພິ່ນເຮັດກ່ອນ ມາອີກທ່ຽວໜຶ່ງຈັ່ງຊິມາຢາມ ບໍ່ແລ້ວເທື່ອ ບັດນີ້ກໍຊິບູລະນະໃຫ້ມັນແລ້ວເນາະ ກໍຊິບໍ່ປູ ຊິບໍ່ປູ ຊິບໍ່ໃສ່ຊີເມັນດອກ ຊິໃສ່ຫີນຄົບ ແລ້ວກໍຊິໃສ່ຫີນບົນຕົວນີ້ ລາດນີ້. ພໍ່ອອກຊື່ຈັ່ງໃດເນາະ? ພໍ່ອອກເປົາ ພໍ່ອອກເປົາເນາະ ກັບລູກສາວເດ້ ຊື່ຈັ່ງໃດກ່ອນ? ລູກສາວຊື່ເປົາ ຊື່ເປົາ. ດຽວເພິ່ນເປັນເຈົ້າພາບ ຕອນນີ້ລູກສາວເພິ່ນຢູ່ໄທເນາະ ເພິ່ນໄປທຳງານຢູ່ໄທເນາະ ກໍໃຫ້ເພິ່ນທຳງານອັນນີ້ເດີ ໃຫ້ລຸລ່ວງດີໆ ໃຫ້ເພິ່ນຢູ່ດີມີແຮງ ໂຊກລາບລ່ຳລວຍ ມັ່ງມີສີສຸກ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໂດຍສຸຈະລິດທຳ ແລະ ໃຊ້ ຂໍຄວາມຄິດນັ້ນປາດຖະໜານັ້ນ ຈົ່ງພັນສຳເລັດ ຈົ່ງພັນສຳເລັດໃນທີ່ທຸກສະຖານ ໃນການທຸກເມື່ອ ຜູ້ໃດເອງກໍອະນຸໂມທະນາສາທຸນຳກັນເດີ ເຈົ້າພາບເພິ່ນເນາະ ສາທຸ ທ່ານກໍສາທຸອະນຸໂມທະນານຳ ເຈົ້າພາບເພິ່ນເອົາ ວ່າມັນເປັນ ກໍໜ້າຈະເຮັດຈັກໜ້ອຍນີ້ລະ ທີ່ວ່າຊິເຮັດມື້ ທີ່ວ່າແນວໂຮມເພິ່ນວ່າຊິເຮັດກ່ອນອັນນັ້ນ ກ່ອນງານອັນນີ້ ສຸດທ້າຍບໍ່ວ່າງ ອັນນີ້ຈັກໜ້ອຍຊິເປັນ ຈັກໜ້ອຍນີ້ລະຊິໄດ້ເຮັດ ກໍເລີຍເວັ້ນມື້ນັ້ນ ຄ່ຳມັນວ່າ